ທັກທາຍສະບາຍດີນະທຸກຄົນ ສະບາຍດີເນາະ ແລະ ມື້ນີ້ກໍກັບມາພົບກັນແລ້ວນະ. ມື້ນີ້ວ່າຊິມາຍ່າງເລາະໂຄກນະທຸກຄົນນີ້ ວ່າຊິໄປຍ່າງເລາະໂຄກຫາຫອຍເຫຼື້ອແດ່ເນາະ ແລ້ວກະມາເລາະເບິ່ງບ່ອນໄກ່ຢູ່ແດ່ເນາະ ໄກ່ປ່າເນາະ ເພາະວ່າໄດ້ຍິນຂ່າວເຂົາເຈົ້າວ່າມີໄກ່ປ່າຢູ່ແຖວນີ້ ແລະ ຂ້ອຍກໍຊິໄດ້ມາເລາະເບິ່ງບ່ອນມັນສະເນາະ ບ່ອນມັນເຂ່ຍ ວ່າມັນມີຕົວບໍ່. ຖ້າວ່າມັນມີຕົວນີ້ ຂ້ອຍຊິເອົາໄກ່ຕໍ່ມາຕໍ່ເອົານະ ເພາະວ່າຂ້ອຍກໍໄດ້ລ້ຽງຢູ່ ໄກ່ຕໍ່ລ້ຽງໄວ້ຢູ່ເນາະ. ດຽວໄປເລາະເບິ່ງເລື້ອຍໆ ແລ້ວວ່າມັນຊິເຫັນຫຼືບໍ່ເນາະ. ແຕ່ຢູ່ແຖວນີ້ກໍເປັນໂຊກຕາໄຮນະ ເຂົາເອີ້ນວ່າໂຊກຕາໄຮ ມັນຢູ່ໃກ້ແຖວກັບບ້ານເຮົາ ແລ້ວກໍບ້ານນາຂົວ ແຖວນີ້ມັນຢູ່ໃກ້ໆກັນເນາະ. ດຽວຂ້ອຍກໍຊິເລາະເບິ່ງ ກໍໄດ້ຍິນວ່າເຂົາເຈົ້າວ່າມີນະ ມີຕົວແທ້ ເພາະວ່າເຂົາເຈົ້າກໍມາຫາການຫາຫຍັງກໍເຫັນຢູ່ເນາະ. ດຽວພາກັນໄປເລາະເບິ່ງ. ແລະ ມານີ້ກໍເຫັນດອກເຂັມນະ ດອກເຂັມບານ ພຸ້ນນະ ເຕັມຢູ່. ມັນບານນັ້ນ ຕາມອັນນັ້ນຫອມທຸກຄົນ ຫອມໃນດອກນີ້ນະ ນີ້ເນາະ. ນີ້ກໍມາຢູ່ ມາກັບພານແພງນະ ນີ້ໄປເລາະເບິ່ງວ່າ ພານມາໂປ່ງຕິ ພານມາບໍ່ຢູ່ນະມື້ນີ້ ພານມາຕາຍ. ຫອມເດ້ ຕາສະອອນດອກເຂັມນະທຸກຄົນ ຫອມໆ ນີ້ເນາະ ບານເຕັມປ່າເລີຍ ຫອມສົດຊື່ນ. ໂຄກບ້ານເຮົາຍາມແລງ ລົມພັດເຢັນດີນະທຸກຄົນ. ຍາມເຫັດອອກນີ້ຄືຊິຫຼາຍເຫັດແຖວນີ້ເນາະ. ມັນກໍເປັນຕາມີແຫຼະ ເຂົາເຈົ້າກໍຈັ່ງໄດ້ເນາະ. ດຽວເຮົາເລາະທົ່ວໄປມັນກໍຊິບໍ່ໄດ້ທຸກຄົນເດ້ ເຮົາຊິໄປຖາມເບິ່ງເຂົາເຈົ້າເນາະ ເພາະວ່າເຂົາເຈົ້າຢູ່ໃກ້ຖຽງໃກ້ ເຂົາເຈົ້ານອນຢູ່ໃກ້ຄຽງແຖວນີ້. ບາງທີເຂົາເຈົ້າຮູ້ຈຸດມັນກໍໄປຖາມເບິ່ງເຂົາເຈົ້າ ແລ້ວກໍໄປບອກເຂົາເຈົ້າພ້ອມນະ ຖ້າວ່າຮູ້ຈຸດມັນນີ້ຫັ້ນ ແລ້ວເຮົາຊິມາຕໍ່ ແລ້ວກໍໄປບອກເຂົາເຈົ້າພ້ອມວ່າເຮົາຊິມາຕໍ່ໄກ່. ຖ້າວ່າເຮົາບໍ່ບອກໄວ້ນີ້ກໍຢ້ານເຂົາເຈົ້າເອົາມາຍິງມາຫຍັງນະ ອັນຕະລາຍ. ເຮົາກໍ ເຂົາເຈົ້າຕ້ອງໄປບອກເຂົາເຈົ້າເນາະ. ໂອເຄນະ ໄປເບິ່ງ ເຈົ້າຊິຢູ່ຖຽງຫຼືບໍ່ແຫຼະເນາະ. ໄກ່ຂັນກໍໄກ່ບ້ານນັ້ນຕິຂັນ ຫຼືວ່າຖືກຕົມເຂົາກໍຍັງບໍ່ຮູ້ວ່າ ເຂົາເຈົ້າກໍໜ້າຊິບໍ່ໂຕະຕິເນາະ ອັນວ່າມີໄກ່ປ່າແຖວນີ້ນະ. ດອກເຂັມໄປທາງໃດກໍເຫັນນະທຸກຄົນ ຫອມເດ້ດອກນີ້. ຕາກ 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 ໂອ້ຍ ທຸກຄົນ ເຮົາເຫັນແລ້ວເນາະ ຍ່າງມາແລ້ວເຫັນບິນໄປນີ້ທຸກຄົນເອີຍ ເຫັນໄກ່ປ່າບິນໄປເລີຍ. ໂອ້ ກໍມີອີ່ຫຼີທຸກຄົນເອີຍ ຢ້ຽມເລີຍ. ສະແດງວ່າແຖວນີ້ມັນຢູ່ແຖວຄົນເອີຍ ສະແດງວ່າມັນ ເຮົາໄປເບິ່ງແຖວມັນຊະເດ້. ກູໄດ້ຍິນສຽງກັດມັນ. ໂອ້ ມີທຸກຄົນ ມີ ໂອເຄເລີຍ. ໄກ່ງາມເລີຍຈິງ. ນີ້ນະ ມັນບິນຂຶ້ນນີ້ແຫຼະທຸກຄົນ ໃນເຂດນີ້ເນາະ ກອງຈັບບໍ່ທັນເນາະ ບິນຂຶ້ນ. ແຕ່ ໂອ້ ມານີ້ຊິອອນດອກເຂັມຄືເກົ່ານະທຸກຄົນ ດອກເຂັມເຕັມຢູ່ແຖວນີ້ນະ ຫອມຂະໜາດ. ມີແຕ່ດອກເຂັມແຖວນີ້. ເຮົາລະຊິເລາະເບິ່ງຫາບ່ອນມັນນອນ ຫຼືບ່ອນມັນຊະນະທຸກຄົນ ມັນຈັ່ງຊົວເນາະ ເພາະວ່າເຮົາມາຕອນເຊົ້າ ເຮົາຈັ່ງຊິໄດ້ປັກໄກ່ຖືກ. ນີ້ເຮົາຍັງບໍ່ເຫັນວ່າມັນນອນຢູ່ໃສເນາະ ເຫັນແຕ່ມັນບິນໄປເນາະ. ໄປ. ເຮົາຕ້ອງໄປຈັບຈຸດທີ່ມັນນອນເດ້ ເຮົາໄປຈັບຈຸດທີ່ມັນນອນບໍ່ໄດ້ກໍ ມັນຈະນອນແຕ່ຫ້ອງ. ເຂັມບານ ສະອອນເດ້. ຫອມນະທຸກຄົນນີ້ ຫອມດອກເຂັມ. ໂອ້ ດອກເຂັມບານເຕັມນ້ຳນີ້ເນາະ ເຕັມໂຄກ. ສະອອນເດ້ ສະອອນດອກເຂັມເດ້. ດອກເຂັມບານນະ. ມາ ຕົວມາເອົາພື້ນກັບມາເອົາໄວ້ນີ້ແລ້ວເນາະ. ສຽງຂີ້ໂພດ. ອ່ະ ທຸກຄົນ ເຮົາມານີ້ເຮົາກໍເລາະໄປເລາະມາ ເຮົາກໍເຫັນບ່ອນມັນສະນະ. ໄກ່ມັນກໍຢູ່ແຖວບໍລິເວນນີ້ແຫຼະເນາະ ເຫັນຢູ່ບ່ອນມັນສະເນາະ. ນີ້ແຖວນີ້ແຫຼະ ນີ້ບ່ອນມັນສະເນາະ ບ່ອນມັນເຄ່ຍກິນ. ທາງພຸ້ນກໍມີເນາະ ເລີກໍມີ ທາງພຸ້ນກໍມີ ບ່ອນມັນເຄ່ຍ ບ່ອນມັນເຄ່ຍຫາກິນປວກ ຫາກິນຫຍັງເນາະ ບ່ອນມັນສະ ແຖວບໍລິເວນແຖວນີ້ແຫຼະທຸກຄົນ. ຮອຍມັນເຄ່ຍ ຮອຍມັນສະກໍຢູ່ແຖວໆນີ້ນະທຸກຄົນ. ແລ້ວເຮົາກໍຊິເລາະຫາເບິ່ງຕື່ມອີກເນາະ. ຮອຍສະນະ ຮອຍເຄ່ຍນະ ມັນກໍຈະເປັນຮອຍເກົ່າເລີຍລະ ແຕ່ມັນກໍບໍ່ໜີຈາກແຖວນີ້ດອກໄກ່ທຸກຄົນ. ເຂດມັນ ເຂດມັນແຖວນີ້. ແມ່ນລະ ແມ່ນມັນກໍໄດ້. ເຮົາວົນມາເບິ່ງແຖວນີ້ນະທຸກຄົນນີ້. ອ່ະ ທັກທາຍສະບາຍດີນະທຸກຄົນ ສະບາຍດີຕອນເຊົ້າໆເນາະ. ແລະ ມື້ນີ້ກໍມາຕໍ່ໄກ່ນະ ມາຕໍ່ໄກ່ຈາກຄລິບກ່ອນ ຈາກວິດີໂອກ່ອນນະເນາະ. ມາກັບມາຟັງສຽງມັນຂັນ ກໍບໍ່ໄດ້ຍິນສຽງມັນຂັນນະທຸກຄົນເອີຍ. ວ່າຊິມາຟັງສຽງມັນຂັນແຫຼະ ເອົາໄກ່ໄປປັກເນາະ ແຕ່ວ່າບໍ່ໄດ້ຍິນສຽງມັນຂັນເນາະ. ແຕ່ວ່າໄກ່ປ່ານີ້ກໍມີອີ່ຫຼີທຸກຄົນເອີຍ ມາ ຈັກຊິຈະຕາຍ ມາມື້ນັ້ນກໍເຫັນມັນບິນຂຶ້ນໄປ ກໍມີອີ່ຫຼີໄກ່ ແຕ່ມັນບໍ່ຂັນເນາະ ເຮົາກໍເລີຍບໍ່ຈັກແນວຊິໄປປັກເນາະ. ກໍໄກ່ຕໍ່ກໍເອົາມາຢູ່ນັ້ນນະ ໄດ້ຍິນສຽງມັນຂັນຢູ່ນີ້ເນາະ. ຂັນດີຢູ່ນະໄກ່ຕໍ່ເຮົາກໍໄດ້. ແລະ ມາກໍຫຼຸບນະທຸກຄົນເອີຍ ຫຼຸບ ຫວັງວ່າມັນບໍ່ໄດ້ປັກໄກ່ເນາະ ເພາະວ່າມັນຄືຢ່າງເວົ້ານີ້ແຫຼະ ມັນບໍ່ເຫັນ ມັນບໍ່ໄດ້ຍິນ ໜຶ່ງມາມັນບໍ່ໄດ້ຍິນສຽງມັນຂັນເນາະ ສອງມາມັນບໍ່ຮູ້ຈຸດມັນເນາະ. ເຮົາກໍເລີຍຊິບໍ່ປັກເນາະ ກໍວ່າຊິພາກັນເມືອເນາະ. ໂອເຄນະ ເອົາໄວ້ມີໂອກາດໜ້າເຮົາຊິໄປຕໍ່ໄກ່ຢູ່ໃສກະ ດຽວຂ້ອຍຊິເຮັດຄລິບລົງໄປດອກ. ແລະ ຄລິບນີ້ກໍຊິປິດຄລິບພຽງເທົ່ານີ້ແຫຼະເນາະ ປິດວິດີໂອພຽງເທົ່ານີ້ແຫຼະ. ເອົາໄວ້ພົບກັນໃນວິດີໂອໜ້າເນາະ. ກໍຂອບໃຈຫຼາຍໆທີ່ຮັບຊົມ ແລະ ຕິດຕາມກັນເນາະ. ຕອນນີ້ຂ້ອຍກໍຊິເມືອແຫຼະ ເພາະວ່າມາແຕ່ເຊົ້າໆພຸ້ນແຫຼະທຸກຄົນ ມາຕັ້ງແຕ່ຕີ 4 ມາຟັງສຽງຂັນກໍມັນບໍ່ຂັນເນາະ. ແຕ່ວັນນີ້ກໍຊິ ມັນຕາເວັນຂຶ້ນແລ້ວ ເຮົາຊິເມືອແລ້ວເນາະ. ກະມາກັບພານມະນະ ແລະ ພານແພງຫັ້ນໄປແລ້ວທຸກຄົນເອີຍ ລາວໄປໄທປະແລ້ວ ພານແພງ. ໂອເຄນະ ເອົາໄວ້ພົບກັນໃນວິດີໂອໜ້າເນາະ. ວິດີໂອນີ້ກະບາຍບາຍນະທຸກຄົນ.